ມະໂນກຳມັງ ປະນີທິເຕ ປະທັກຂິນາ ມະນັງ ປະຕິຄັດຖວານະ ລະພັນທາຕິ ປະທັກຂິເນ ສາທຸ ສາທຸ ສາທຸ. ເອົາລົງ ເອົາ ວ່າແຕ່ກຽມເຂົ້າມາເດີ ໂຍະ ຈັບກ່ອນ ຈັບກ່ອນ ຢ່າທັນພາໄປວາງ ຜູ້ຈັບກະຈັບກ່ອນ ກ່າວຄຳຖວາຍກ່ອນ. ເອົາ ນັ່ງລົງເປັນ ລະບຽບ ມານັ່ງລົງເປັນລະບຽບ ຂອງໃຜຂອງມັນ ຈັບເອົາ ເຄນພະໄຕປິດົກເດີ ຢູ່ເບື້ອງໜ້າ. ລຳດັບຕໍ່ໄປ ຂໍກາບອາລາທະນານິມົນພໍ່ແມ່ຄູບາອາຈານເໝິດທຸກອາດທຸກອົງ ຂຶ້ນສູ່ສາລາໂຮງທຳເດີຂ້ານ້ອຍເດີ. ຕໍ່ໄປເພິ່ນຈະທຳພິທີຖວາຍໜັງສືພະໄຕປິດົກ ອັນເປັນຍອດທຳຄຳສັ່ງສອນຂອງພະສຳມາສຳພຸດທະເຈົ້າ ທີ່ເພິ່ນໄດ້ລວບລວມໄວ້ ອອກມາເປັນໜັງສືໃຫ້ເຮົາໄດ້ໃຊ້ໄດ້ຮຽນກ່ຽວກັບພິທີກຳທາງສາສະໜາ ລວມອອກເປັນສາມພາກດ້ວຍກັນ ມີວິໄນປິດົກເນາະ ພະໄຕປິດົກ ພະສູດປິດົກເນາະ ຫຼາຍສິ່ງລວມກັນຄົບເຊັດເນາະ 84,000 ພະທຳມະຂັນ ແມ່ນລວບລວມໄວ້ຢູ່ໃນໜັງສືພະໄຕປິດົກນີ້ທັງສິ້ນທັງມວນເນາະ. ເຈົ້າພາບສັດທາຍາດໂຍມ ຢາຍໆກັນຈັບເດີ ໃຜຍັງບໍ່ທັນໄດ້ມີມາເອົາພີ້ຕື່ມກໍໄດ້ເນາະ. ພ້ອມເນາະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ຍັກເຂ ພັນເຕ ສັງໂຄ ປະຕິທານັນຕຸ ມະຍັງ ພັນເຕ ເຕ ປິຕະກັງ ສະມັນຍະສຸຂັງ ພຸດທະ ປະເວສາຍະ ສຳມາປະຕິໂສ ພະຍາ ອະພະນາຍະ ສັງຄັດສາ ນິຍາເທມະ ສາທຸໂນ ພັນເຕ ອະຍັງ ພຸດທະ ປະເວສາຍະ ສຳມາປະຕິໂສກາ ນາຍະ ເຕປິຕະກັດສະ ອາສະມັງສຸລະສະ ທານະສະ ອານິສັງໂສ ອຳຫາກັງ ເກວະ ມາຕາປິຕຸ ອະທິນັນຈະ ປິຍະສະນັງ ທິຄະລະຕັງ ຫິຕາຍະ ສຸຂາຍະ ສັງວັດຕະຕຸ ຂ້າແດ່ພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍເຊິ່ງພະໄຕປິດົກ ອັນເປັນຫຼັກຄຳສອນໃນທາງພຸດທະສາສະໜາ ແດ່ພະສົງ ຂໍພະສົງຈົ່ງຮັບ ເພື່ອປະໂຫຍດ ເພື່ອຄວາມສຸກ ຄວາມຈະເລີນ ເພື່ອຄວາມງອກງາມໄພບູນຂອງພຸດທະສາສະໜາ ຕະຫຼອດໄປ ສິ້ນກາລະນານເທີ້ນ. ເອົາ ກຽມຖວາຍພ້ອມກັນ. ເອົາ ທ່ານໃດທີ່ຈັບໜັງສືພະໄຕປິດົກເອົາມາລວບລວມກັນ ແລ້ວກະຍໍເຄນຂຶ້ນມາ. ເອົາ ລວບລວມເອົາຂຶ້ນມາເດີ. ເອົາ ສາທຸ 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 ອະນຸໂມທາມິ. ອະທິພ້ອມແດ່ເດີ ສັນ ເອົາ ເອົາ ວ່າສຳເລັດເສັດສິ້ນເນາະ ພິທີຖວາຍພະໄຕປິດົກ ມີຕັ້ງແຕ່ພະໄຕປິດົກຍັງຕູ້ໃສ່ເດ້ບັດນີ້ເນາະ. ມີພະໄຕປິດົກແລ້ວ ແຕ່ວ່າຕູ້ໃສ່ນີ້ບໍ່ມີ. ເຮົາຊິໄດ້ຢູ່ປະມານສອງຊຸດ ອັນນີ້ແມ່ນຊຸດພາສາລາວມາກ່ອນ ຍັງຊຸດພາສາບາລີ. ຫຼືວ່າຜູ້ໃດມີສັດທາຢາກເປັນເຈົ້າພາບຖວາຍຕູ້ໃສ່ພະໄຕປິດົກແດ່ບໍ່? ມີຢູ່ບໍ່ແມ່ອອກ? ຜູ້ໃດຢາກເປັນສັດທາມາລາເດີ. ໜ່ວຍໜຶ່ງບໍ່ແພງດອກ ໜ່ວຍໜຶ່ງຫັ້ນ 4 ລ້ານກີບ. ຕູ້ໃສ່ໜັງສືພະໄຕປິດົກຫັ້ນ.